ສະບາຍດີເດີພໍ່ແມ່ພີ່ນ້ອງ FC ມື້ນີ້ມາພົບກັບຊ່ອງຢູທູບບ່າວສາຍຄຳເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ. ມື້ນີ້ບ່າວສາຍຄຳມີໂອກາດມາຕະຫຼາດແກ້ງກອກພີ່ນ້ອງ ມາຕັດຜົມຢູ່ຮ້ານສາຂາຊ່າງດອນພີ່ນ້ອງ ຢູ່ຕະຫຼາດແກ້ງກອກ ກົງກັນຂ້າມກັບອັນບ່ອນພາກລົດພີ່ນ້ອງ ທາງເທິນອອກຢູ່ຕະຫຼາດແກ້ງກອກເດີພີ່ນ້ອງເດີ. ບ່າວສາຍຄຳແຊນແນວມີໂອກາດມາແກ້ງກອກ ກໍເລີຍວ່າຊິມາຕັດຜົມເຮັດຊົງນຳເພິ່ນ ເພາະວ່າຊ່າງເພິ່ນກະເປັນອັນສາຂາຂອງຊ່າງດອນນະພີ່ນ້ອງ. ຝາກເດີພີ່ນ້ອງເດີ ຝາກພີ່ນ້ອງກົດໄລກົດແຊ ກົດຕິດຕາມຊ່ອງຢູທູບໃຫ້ບ່າວສາຍຄຳເດີພີ່ນ້ອງເດີ. ເປັນຮ້ານທີ່ວ່າເພິ່ນຕັ້ງຫວ່າງ 2 ປີຂຶ້ນຫຼັງນະພີ່ນ້ອງ ແຕ່ວ່າມັນຫາກງາມນະພີ່ນ້ອງ ເພິ່ນຕັດຜົມນະ ບ່າວສາຍຄຳມາອັນຕັດເປັນປະຈຳພີ່ນ້ອງເອີຍ. ໄປພີ່ນ້ອງ ໄປ ໄປຮັບຊົມນຳກັນພີ່ນ້ອງ ເພິ່ນຕັດຜົມງາມເດີພີ່ນ້ອງເອີຍ. ອັນນີ້ກໍຊິເປັນອັນປ້າຍໂຄສະນາເພິ່ນພີ່ນ້ອງ ປ້າຍໂຄສະນາເພິ່ນ ຮ້ານຕັດຜົມຊາຍພີ່ນ້ອງເອີຍ. ເພິ່ນໂປຣໂມດນະພີ່ນ້ອງເອີຍ ໃຜມາແລ້ວກໍແວ່ຕັດໄດ້ຢູ່ຕະຫຼາດແກ້ງກອກ ທາງທິດຕາເວັນອອກເດີພີ່ນ້ອງເດີ ມີຄົບໝົດພີ່ນ້ອງ ບໍລິການໃຈດີພີ່ນ້ອງ. ຫົວໜຶ່ງ 35,000 ກີບເພິ່ນຂຶ້ນນະ ເດັກນ້ອຍນະ 25,000. ກໍຊິເປັນອັນຕໍ່ໜ້າອັນຜູ້ຮ້ານຕັດຜົມຊ່າງດອນເດີພີ່ນ້ອງເດີ ສາຂາອັນຊ່າງດອນ ອັນເພິ່ນມາຕັ້ງສາຂາຢູ່ແກ້ງກອກພີ່ນ້ອງ. ອັນນີ້ເປັນສາຂາຂອງເພິ່ນຢູ່ແກ້ງກອກ ຊື່ວ່າອັນຊ່າງຈິມມີພີ່ນ້ອງ. ມື້ນີ້ບ່າວສາຍຄຳມີໂອກາດມາຕັດຜົມພີ່ນ້ອງເອີຍ. ຕອນນີ້ເພິ່ນກຳລັງຕັດຜົມຢູ່ທາງໃນພີ່ນ້ອງ. ອັນນີ້ກໍຊິເປັນອັນປ້າຍອັນໂປຣໂມດເພິ່ນພີ່ນ້ອງ ຮ້ານຕັດຜົມຊາຍ ແລະ ເສີມສວຍ ແລະ ເຮັດເລັບເຈວພີ່ນ້ອງ. ເຊິ່ງວ່າອັນຮ້ານນະ ຮ້ານອັນຜູ້ເປັນຂອງອັນນັ້ນນະພີ່ນ້ອງ ເປັນຂອງອັນສາຂາຊ່າງດອນພີ່ນ້ອງ ເພິ່ນມາຕັ້ງຢູ່ແກ້ງກອກເຮົາພີ່ນ້ອງເອີຍ. ອັນນີ້ເປັນຊ່າງເພິ່ນທາງໃນ ດຽວບ່າວສາຍຄຳຊິເຂົ້າໄປອັນ ໄປເບິ່ງເພິ່ນຕັດຜົມ. ຕອນນີ້ບ່າວສາຍຄຳຢູ່ອັນທາງນອກຮ້ານເພິ່ນພີ່ນ້ອງ. ອັນນີ້ເພິ່ນກຳລັງຕັດຜົມຢູ່ພີ່ນ້ອງເອີຍ. ຜູ້ໃດທີ່ວ່າເລື່ອນເຫັນອັນຄລິບບ່າວໄຊຄຳແຊນແນວ ກໍຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບໃຫ້ບ່າວໄຊຄຳເດີພີ່ນ້ອງເດີ. ເພື່ອວ່າຊິເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໄປ. ມື້ນີ້ບ່າວກໍມີໂອກາດມາ ຊິມາຕັດຜົມນຳເພິ່ນອີກ ມາກັບຫຼານ ເພາະວ່າເພິ່ນເປັນຊ່າງທີ່ວ່າຕັດຜົມງາມນະພີ່ນ້ອງ ສາມາດເລືອກໄດ້ຕາມໃຈມັກວ່າຊົງໃດຊົງໃດນະພີ່ນ້ອງເອີຍ. ເພິ່ນເປັນຊ່າງທີ່ວ່າໃຈດີນະພີ່ນ້ອງ ຕັດຜົມນີ້ຕິເອົາໄດ້ໂລດພີ່ນ້ອງເອີຍ. ຮ້ານຕັ້ງຢູ່ແກ້ງກອກ ທາງອັນຜູ້ທິດຕາເວັນອອກຫັ້ນນະພີ່ນ້ອງ ກົງກັບຮ້ານພາກລົດ ຫຼືວ່າບ່ອນອັນພາກລົດນະພີ່ນ້ອງເອີຍ. ອັນນີ້ບ່າວໄຊຄຳມາຕັດຜົມນີ້ກໍຂໍອະນຸຍາດຈາກອັນເຈົ້າຂອງຮ້ານເພິ່ນແຫຼະ ເພາະວ່າຊິຖ່າຍຊ່ອງຢູທູບກໍຕ້ອງອະນຸຍາດຊະກ່ອນ ເພິ່ນບໍ່ໃຫ້ຖ່າຍ ແລ້ວກໍບໍ່ໄດ້ຖ່າຍເດ້ພີ່ນ້ອງ. ອັນນີ້ຊິເປັນໂຊນອັນເພິ່ນເຮັດເລັບຕິ ອັນນີ້ນະ ບ່ອນສະຜົມ ຕັດຜົມ ທີ່ວ່າຜູ້ຍິງນະພີ່ນ້ອງມາໃຊ້ບໍລິການ ເປັນໂຊນສະຜົມ ມາອຸດໜູນເພິ່ນໄດ້ພີ່ນ້ອງເອີຍ. ໃຜທີ່ວ່າຢາກສະຜົມບໍ ຢາກແປງເລັບ ຕັດເລັບຈັ່ງຊີ້ນະ ຢາກຕັດຜົມຊາຍທີ່ວ່າອອກຊົງໃໝ່ ຊົງສະໄຕໄວລຸ້ນ ມາອຸດໜູນໄດ້ພີ່ນ້ອງເອີຍ. ຊື່ວ່າຊ່າງຈິມມີ ເປັນສາຂາຂອງຊ່າງດອນ ເພິ່ນຕັດຜົມກໍງາມເດ້ພີ່ນ້ອງ ງາມເທົ່າທຽບກັນພຸ້ນແຫຼະ. ສຳລັບບ່າວໄຊຄຳນີ້ມາໃຊ້ບໍລິການນີ້ຫຼາຍເທື່ອແລ້ວ ຕິດໃຈເພິ່ນ ເພິ່ນຕັດໃຫ້ແບບເຮົາຕິເອົາໄດ້ຫັ້ນນະ. ມື້ນີ້ກໍມີໂອກາດກໍເລີຍວ່າມາຕັດຜົມ ມາຖ່າຍຊ່ອງຢູທູບເລີຍນະພີ່ນ້ອງ ຂໍອະນຸຍາດຈາກເພິ່ນ. ຫົວໜຶ່ງເທົ່າໃດເກາະຊ່າງ? ຂຶ້ນແລ້ວນະ 35 ເນາະ. ເປັນລູກຄ້າເກົ່ານີ້ບໍ່ໄດ້ຫຼຸດແມ່ນບໍ່? 35 ເນາະ. ເດັກນ້ອຍເດ້ສະ 20,000 ຄືເກົ່າບໍ່? 25 ໂອ້ ຄືວ່າເພີ່ມຂຶ້ນມາອີກໜ້ອຍໜຶ່ງເນາະ. ຊົງນີ້ມີຫຼາຍສະໄຕເດີພີ່ນ້ອງ ຊົງອັນນັກຮຽນບໍ ສະກິນເຮັດ ເປີດຂ້າງເບີ 1 ເບີ 2 ເບີ 3 ຈອນຕ່ຳ ຈອນກາງ ມີຄົບໝົດພີ່ນ້ອງເອີຍ ຊົງນະ. ຖ້າວ່າມາຕັດຜົມນະ ຖືວ່າເລືອກໄດ້ ເລືອກໄດ້ຕາມໃຈມັກ ວ່າຊັ້ນຊະ. ຮ້ານເພິ່ນກໍບັກໃຫຍ່ເນາະ ເພິ່ນຂະຫຍາຍອອກແຕ່ເຫິງເລີຍເນາະ ຊ່າງເນາະ ບໍ່? ເຈົ້າວ່າຊິເອົາຮ້ານຄືນນີ້ໄດ໋ ມາພັດ ເອົ້າ ວ່າ ຄືມາກວ້າງກວ່າເກົ່າວ່າ ບໍ່ໄດ້ເບິ່ງນະວ່າຜູ້ນັ້ນເພິ່ນຍ້າຍອອກແລ້ວຫັ້ນນະ. ແມ່ນຄວາມລາວເວົ້າອີ່ຫຼີວ່າເອົາປະມູນປະໂໝດເອົາຮ້ານຄືນ. ອັນນີ້ກໍເປັນຕັ່ງທີ່ວ່າລູກຄ້າມາໃຊ້ບໍລິການກໍນັ່ງຖ້າໄດ້ ມີຄົບໝົດພີ່ນ້ອງ ບໍລິການດ້ວຍຄວາມເຕັມໃຈ. ຕອນນີ້ຫຼານຂອງບ່າວໄຊຄຳກຳລັງຊິເຂົ້າໄປຕັດຜົມພີ່ນ້ອງ ໄປ ເຂົ້າໄປເບິ່ງກັນພີ່ນ້ອງ ໄປໆ ພີ່ນ້ອງ. ເອົາຊົງຫຍັງຫຳ? ຊົງຄືເກົ່າ ຊົງຄືເກົ່າເນາະ. ຊົງໃດເກາະເຮົາຕັດນະ? ຊົງເປີດຂ້າງໜຶ່ງບໍ່ ຫຼືສອງ? ພີ່ນ້ອງ ເບິ່ງນຳກັນ. ອັນນີ້ຍັງ ຕອນຍັງບໍ່ທັນໄດ້ຕັດເດີພີ່ນ້ອງເດີ. ຖ້າເບິ່ງວ່າຕັດແລ້ວມັນຊິອອກມາດີສ່ຳໃດຊົງ. ມື້ນີ້ນະລູກຄ້າຫຼາຍຢູ່ບໍ່ຊ່າງຈິມມີ້? ຫຼາຍຢູ່ບໍ່? ວ່າ ເຈົ້າວ່າຮ້ານໃນບ້ານນາຄູນັ້ນ ໃນໃສເກາະ? ວ່າຮ້ານອ້າຍເຈົ້າໃນບ່ອນພາກແຍກມານະ ວ່າສາຂາຊ່າງດອນຄືກັນຫັ້ນນະ. ຄືບໍ່ໄດ້ຕິດອັນນັ້ນ ຄືບໍ່ໄດ້ປິດ ຄືວ່າບໍ່ໄດ້ຕິດປ້າຍສາຂາຊ່າງດອນບໍ່ ຫຼືວ່າຕິດບໍ່ເນາະ? ກາຍໄປມື້ນັ້ນ ບໍ່ໄດ້ຕິດເນາະ. ຢ້ານແມ່ນຮ້ານໂຕຂ້ອຍຊີ້ເບິ່ງມື້ນັ້ນກັບຫຼານມື້ນັ້ນນະ. ຢ້ານຮ້ານນັ້ນແຫຼະ. ຕັດຄັກເດ້ ຕັດ. ຕັດແຕ່ລະຫົວນີ້ປະມານຈັກນາທີຊ່າງບໍ່? ຮອດບໍ່ 5 ນາທີຮອດເລີຍເນາະ? 25 ນາທີ. ຮະ? 20 ນາທີ 25 ນາທີ. 25 ພຸ້ນນະ. ໂອ້ ຢູ່ຕາມຊົງຍາກຊົງງ່າຍ ຊົງງ່າຍກໍ 10 15. ຊົງຍາກນີ້ກໍ 20 30. ບໍ່ໄດ້ງ່າຍເດ້ເນາະ. ຂ້ອຍວ່າ 5 ນາທີມັນໄວເພິ່ນບໍ່ໄດ້ເດ້ເນາະ 20 ນາທີເນາະ ປະມານ 20 ນາທີ. ຈັກໜ້ອຍຫຼານຕັດແລ້ວນີ້ກໍຊິເຂົ້າໄປຕັດ ເຈົ້າຂອງຊ່ອງຢູທູບເບີກໍຊິເຂົ້າໄປຕັດ. ຕັດຊົງໜຶ່ງບໍ່? ເບີ 1. ເບີ 1 ນີ້ຊິເປັນອັນຊົງເນາະ ເບິ່ງ ໃສ່ອັນພີ່ນ້ອງອັນ FC ໃໝ່ເບິ່ງ ມັນມີຊົງນັກຮຽນເນາະ ແລ້ວກໍມີຊົງສະກິນເຮັດ ຊົງເປີດຂ້າງເບີ 1 ເບີ 2 ເປີດຂ້າງເບີ 3 ຈອນບາງຕ່ຳ ຈອນບາງກາງ ຫຼື ລອງຊົງກາງ ຈອນບາງນັກຮຽນ ຈອນໜາ ຫຼື ປ່ຽນຕີນຜົມ ໂບທັອກ ມີຄົບໝົດພີ່ນ້ອງເອີຍ. ຖ້າວ່າຢາກມາຕັດຜົມ ຢາກໄດ້ຊົງງາມ ມາຕັດໄດ້ພີ່ນ້ອງ. ຮ້ານອັນສາຂາຊ່າງດອນ ຢູ່ຕະຫຼາດແກ້ງກອກ ທາງທິດຕາເວັນອອກ ກົງກັນຂ້າມກັບບ່ອນຝາກລົດເດີພີ່ນ້ອງເດີ. ຊື່ຮ້ານເພິ່ນນະວ່າ ຮ້ານຊ່າງດອນ ແຕ່ວ່າສາຂາເພິ່ນ ເພິ່ນຜູ້ຕັດ ເພິ່ນຈົບມາຈາກຊ່າງດອນນະ ເປັນອັນຊ່າງຈິມมี่ພີ່ນ້ອງ. ເພິ່ນຕັດຜົມຄັກງາມ ເລືອກໄດ້ຕາມໃຈມັກ ຕິໄດ້ພີ່ນ້ອງ ບໍ່ເປັນຫຍັງ. ຕັດຫົວໜຶ່ງປະມານຢູ່ 30 ພັນ ເມື່ອກ່ອນ ວ່າຕອນນີ້ເພິ່ນຂຶ້ນໄດ໋ພີ່ນ້ອງເອີຍ ແມ່ນຫຍັງກໍມັນແພງໝົດ ຂຶ້ນເປັນ 35 ພັນຕໍ່ຄົນ ສຳລັບຜູ້ໃຫຍ່. ຄັນເດັກນ້ອຍນີ້ກໍ 20 ກໍເປັນ 25 ຫຍັບຂຶ້ນອີກ 5 ພັນກີບ. ກໍຄືເພິ່ນວ່າແຫຼະ ກໍບໍ່ຕິເພິ່ນດອກ ແມ່ນຫຍັງກໍແພງໄປໝົດ ນັບແຕ່ຄ່ານ້ຳຄ່າໄຟນະພີ່ນ້ອງ. ອັນນີ້ກໍເຂົ້າໃຈທາງບ່າວສາຍຄຳ ເຂົ້າໃຈວ່າຄຸມື້ນີ້ມັນແພງໄປໝົດ ສ່ວນຫຼາຍກໍຄ່າໄຟແຫຼະແພງພີ່ນ້ອງ ຂຶ້ນແທ້ຂຶ້ນວ່າ. ມື້ນີ້ບ່າວກໍມີໂອກາດກໍເລີຍຊິມາຕັດຜົມ ອອກຊົງໃໝ່ ຊົງເກົ່າຫັ້ນແຫຼະ ແຕ່ວ່າມັກຫັ້ນນະພີ່ນ້ອງເອີຍ ມັນງາມ ມັນຖືກໃຈຫັ້ນນະ ກໍເລີຍມາຕັດນຳເພິ່ນ. ຄັນສະຜົມນະ ຫຼາຍປານໃດຊ່າງ? ສົມມຸດວ່າເພິ່ນເຫັນເພິ່ນເລື່ອນ ເພິ່ນຢາກຮູ້ຫຍັງຫັ້ນນະ ຜູ້ຍິງຫັ້ນໃດ ຄືວ່າອັນແຟນເຈົ້າເພິ່ນນັ້ນ 30 ເນາະ ປະມານ 30 ພີ່ນ້ອງ ກໍບໍ່ແພງດອກ ເທົ່າໆກັບຕັດຜົມເນາະ 30 ພັນກີບ ມີໝົດພີ່ນ້ອງ. ອັນນີ້ນີ້ ຊິໃຫ້ເບິ່ງ ຊິໃຫ້ເບິ່ງລຶ້ມຄືນນີ້ ອັນໂຊນອັນເພິ່ນອັນສະຜົມຍິງນີ້ນະ ກໍມີໝົດ ແປງເລັບ ໄດຜົມ ສະຜົມຈັ່ງຊີ້ນະ ມີຄົບໝົດ. ອັນນີ້ໂຊນຂອງບ່ອນອັນຕັດຜົມ ສະຜົມຍິງ ອັນນີ້ພີ່ນ້ອງ ກວ້າງຂວາງພີ່ນ້ອງເອີຍ. ບັນຍາກາດໃນຮ້ານເພິ່ນນີ້ກວ້າງຂວາງ ສະໜຸກສະບາຍ ນັ່ງຖ້າໄດ້. ໃກ້ຊິແລ້ວແຫຼະພີ່ນ້ອງເອີຍ. ກຣີດໜ້າຜາກແລ້ວລະບໍ? ເລື່ອງງາມແຫຼະ ຕັດແລ້ວນີ້ໜ້າປ່ຽນເລີຍເນາະ ຫຼໍ່ຂຶ້ນ. ກ້ຊິແລ້ວແລ້ວພີ່ນ້ອງເອີຍ. ຂີດແລ້ວລະເດ້ເນາະ ດີໄປຕາມຊົງ. ເທິງໆ ແມ່ນຍັງຍາວໂພດວ່າຊັ້ນ. ເອົາອອກໃຫ້ມັນພໍບໍ່? ແລ້ວບໍ່ປິວອອກບໍ່? ມັນບໍ່ເພີງບໍ່ຫຍັງບໍ່? ເວລາລົມພັດມັນແຮງ ບໍ່ໄດ້ເອົາອອກຈັກດີ້ເລີຍບໍ່? ກໍແລ້ວແຕ່ ບ່າວກໍຖາມເບິ່ງ ຈັກໜ້ອຍກໍວ່າ ໂອ້ຍ ມາຮອດເຮືອນຍັງຍາວໂພດ ວ່າຊັ້ນນະ ຖາມເບິ່ງ. ເພິ່ນຕັດໃຫ້ຄັກເລີຍພີ່ນ້ອງເອີຍ ເພິ່ນເຮັດໃຫ້ຄັກອີ່ຫຼີ ຕັດຜົມນີ້ເພິ່ນເອົາລະອຽດເລີຍນະ ງາມພີ່ນ້ອງ. ລຽບຮ້ອຍແລ້ວພີ່ນ້ອງ ຊ່າງອັນລະດັບອັນຂັ້ນເທບເພິ່ນ ເພິ່ນເອົາອັນແວ່ນໃຫ້ເຍືອງຢູ່ທາງຫຼັງນະພີ່ນ້ອງ ຖືວ່າໂອເຄເພິ່ນວ່າ ເຮົາຕ້ອງໄດ້ເບິ່ງທາງຫຼັງນະ ເພິ່ນເອົາແວ່ນເຍືອງໃຫ້ເບິ່ງນະ ຄັນເຮົາມັກເຮົາກະພໍ ຄັນວ່າຕິນັ້ນນີ້ເພິ່ນກະແປງຕື່ມ ສຳເລັດພີ່ນ້ອງ ງາມ ງາມ ງາມຫຼາຍ. ສຳເລັດພີ່ນ້ອງ ບາດນີ້ບ່າວໄຊຄຳ Channel ຊິເຂົ້າໄປຕັດເດີພີ່ນ້ອງເອີຍ ບາດນີ້. ໃຊ້ເວລາຢູ່ປະມານ 20 ນາທີພີ່ນ້ອງເອີຍ ແຕ່ລະຫົວຫັ້ນນະ ເພາະວ່າເພິ່ນຊິຕັດໃຫ້ງາມຫັ້ນນະພີ່ນ້ອງ ຕັດໃຫ້ລະອຽດ ຕັດໃຫ້ຈົບໃຫ້ງາມເລີຍນະພີ່ນ້ອງ ປະມານ 20 ນາທີພີ່ນ້ອງ. ໄປພີ່ນ້ອງ ໄປ ບາດນີ້ບ່າວໄຊຄຳນະ ບາດນີ້ຊິເຂົ້າໄປ. ນີ້ຊິເປັນຮ້ານອັນຕັດຜົມສາຂາຊ່າງດອນແກ້ງກອກເດີພີ່ນ້ອງເດີ ເພິ່ນຕັດງາມເດີພີ່ນ້ອງເດີ ບໍ່ແມ່ນເຍາະ ເວົ້າຄວາມຈິງເດ້ ບ່າວໄຊຄຳຍັງມັກນະ ມັກຊົງເພິ່ນຕັດໃຫ້ນະ ໄກມາໄດ້ກໍທ່ຽວມາຕັດ ແຕ່ນາຊານມານີ້ກໍ ຫ້ວຍ ປະມານ 8-9 ຫຼັກພຸ້ນແຫຼະ ກໍຍັງມາພີ່ນ້ອງ. ໃກ້ນີ້ ບໍ່ຫຍັບມາໃກ້ນີ້ກໍໄດ້. ຖ້າເບິ່ງເດີພີ່ນ້ອງເດີ ບ່າວໄຊຄຳ Channel ຕັດແລ້ວມັນຊິເປັນຈັ່ງໃດ. ຮັບປະກັນວ່າຫຼໍ່ໂລດນະ. ອັດຄລິບປະມານນັ້ນ 2 ນາທີເດີ ຈັ່ງປິດໄວ້. ແລ້ວກໍໄປຕັດຕໍ່ຢູ່ CapCut ເອົາໄປໃສ່ກັນເລີຍ. ເພື່ອສາມາດຖ່າຍຊ່ວງສຳເລັດນະ ຄັນເຮົາຊິຖ່າຍຍາວເລີຍ ມັນເປັນຄລິບຍາວ ດຽວເຮົາໄປອັບໂຫຼດ ເງິນມັນຊິບໍ່ໄຫວ ເງິນມັນຊິຕິດເຄື່ອງ. ງາມໆ ພີ່ນ້ອງເອີຍ. ຝາກກົດຕິດຕາມຊ່ອງ YouTube ບ່າວໄຊຄຳ Channel ເດີພີ່ນ້ອງເດີ. ໃຜອັນເລື່ອນເຫັນຄລິບບ່າວໄຊຄຳ Channel ມື້ນີ້ບ່າວໄຊຄຳມີໂອກາດມາ ເພິ່ນກໍເລີຍວ່າມາອຸດໜູນ ມາຕັດຜົມນຳຮ້ານສາຂາທາງດອນ. ເພິ່ນກໍເປັນອັນຊີບຂອງເພິ່ນ ແລ້ວກໍບໍ່ແມ່ນຊ່າງດອນເດ້ ຕັດຢູ່ນີ້ເປັນອັນຊ່າງຈິມมี่ພີ່ນ້ອງ. ຕັດງາມນະພີ່ນ້ອງເອີຍ ແຕ່ວ່າຄົນຂີ້ຮ້າຍເປັນຄົນງາມໄດ້ນະ ແຕ່ງຊົງງາມ ແລ້ວກໍມີອັນແຕ່ງໜ້າຜາກອີ່ຫຍັງຄົບໝົດພີ່ນ້ອງ ງາມໆ ພີ່ນ້ອງ. ເປັນໂຊນອັນຂອງຜູ້ຍິງເດີພີ່ນ້ອງເດີ ຢູ່ອັນຮ້ານອັນຕັດຜົມອັນສາຂາຊ່າງດອນແກ້ງກອກພີ່ນ້ອງ. ຜູ້ຍິງກໍມາໃຊ້ບໍລິການໄດ້ພີ່ນ້ອງເອີຍ ສ່ວນວ່າຜູ້ຊາຍກໍມີໂຊນຕິດກັນຕັດຜົມອັນນີ້ພີ່ນ້ອງ ໂຊນຜູ້ຊາຍ ແລ້ວກໍໂຊນຜູ້ຍິງເພິ່ນມາໄດ້ຜົມສະຜົມພີ່ນ້ອງເອີຍ. ກໍບໍ່ແພງດອກ 30 ພັນ 40 ພັນ ປະມານນີ້ແຫຼະ ບໍ່ແພງ. ສາມາດມາໃຊ້ບໍລິການໄດ້ຢູ່ທີ່ຮ້ານຊ່າງຈິມมี่ ຢູ່ຕະຫຼາດແກ້ງກອກ ທາງຕາເວັນອອກ ກົງກັນຂ້າມກັບບ່ອນຝາກລົດພີ່ນ້ອງ. ຂໍປິດຄລິບເດີພີ່ນ້ອງເດີ ສະບາຍດີພີ່ນ້ອງ.